ເມືອງຊະນະສົມບູນ ໄດ້ຫວນຄືນມູນເຊື້ອສອງວັນທີ່ສຳຄັນຕ່າງໆຂອງພັກຂອງຊາດ. ວັນທີ 5 ມີນາທີ່ຜ່ານມານີ້, ເມືອງຊະນະສົມບູນໄດ້ຈັດພິທີປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ກໍຄືວັນທີ 1 ກຸມພາ ປີ 1956 ຫາວັນທີ 1 ກຸມພາ ປີ 2026 ແລະ ວັນແມ່ຍິງສາກົນຄົບຮອບ 116 ປີ, ກໍຄືວັນທີ 8 ມີນາ ປີ 1910 ຫາວັນທີ 8 ມີນາ ປີ 2026 ຢ່າງມີບັນຍາກາດຄຶກຄື້ນ. ພາຍໃຕ້ການເປັນປະທານຂອງສະຫາຍ ສຳລານ ອ່ອນໄຊວຽງ ຮອງເລຂາພັກເມືອງ, ປະທານຄະນະກວດກາພັກເມືອງ, ຜູ້ຊີ້ນຳວຽກງານການເມືອງ, ແນວຄິດວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນເມືອງ, ໂດຍມີການນຳເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສຳລານ ອ່ອນໄຊວຽງ ຮອງເລຂາພັກເມືອງ, ປະທານຄະນະກວດກາພັກເມືອງ ໄດ້ເລົ່າຄືນປະຫວັດຄວາມເປັນມາຂອງວັນແມ່ຍິງສາກົນຄົບຮອບ 116 ປີວ່າ, ວັນແມ່ຍິງສາກົນໄດ້ກຳເນີດເກີດຂຶ້ນໃນທ່າມກາງສະພາບເສດຖະກິດຂອງພວກສັກດີນາ ແລະ ນາຍທຶນຂະຫຍາຍຕົວ. ມັນໄດ້ສ້າງຄວາມຮັ່ງມີໃຫ້ແກ່ເຂົາເຈົ້າ, ແຕ່ຊ້ຳພັດໄດ້ສ້າງຄວາມທຸກຍາກລຳບາກໃຫ້ແກ່ຊາວຜູ້ອອກແຮງງານ, ໂດຍສະເພາະແມ່ນກຳມະກອນຜູ້ຍິງ. ໃນວັນທີ 8 ມີນາ ປີ 1908 ແມ່ຍິງຈຳນວນ 15,000 ກວ່າຄົນ ໄດ້ເດີນຂະບວນຢູ່ເມືອງນິວຢອກ ເພື່ອທວງໃຫ້ນາຍທຶນຫຼຸດຜ່ອນຊົ່ວໂມງເຮັດວຽກ, ຢຸດເຊົາການຂູດຮີດແຮງງານເດັກ ແລະ ທວງໃຫ້ແມ່ຍິງມີສິດໃນການອອກສຽງເລືອກຕັ້ງ. ຈົນມາເຖິງປີ 1910 ຂະບວນການຕໍ່ສູ້ຂອງແມ່ຍິງໄດ້ແຜ່ຂະຫຍາຍວົງກວ້າງອອກໄປສູ່ປະເທດນາຍທຶນຢູ່ທະວີບເອີຣົບ. ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະພື້ນຖານຂອງຂະບວນການແມ່ຍິງສາກົນໃນການທວງເອົາສິດຜົນປະໂຫຍດອັນເປັນທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ນັບແຕ່ມື້ນັ້ນມາ, ວັນທີ 8 ມີນາ ຈຶ່ງເປັນວັນແມ່ຍິງສາກົນ, ໂດຍໄດ້ຮັບການສະເຫຼີມສະຫຼອງໃນຫຼາຍປະເທດທົ່ວໂລກຈົນເຖິງປັດຈຸບັນ. ຕໍ່ຈາກນັ້ນ, ສະຫາຍ ຄຳແສນ ພິມພິສານ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຜ່ານປະຫວັດຄວາມເປັນມາຂອງວັນສ້າງຕັ້ງກຳມະບານລາວຄົບຮອບ 70 ປີ, ເຊິ່ງໄດ້ຍົກໃຫ້ເຫັນການກຳເນີດ, ເຕີບໃຫຍ່, ຂະຫຍາຍຕົວ ແລະ ຜົນສຳເລັດໃນການປະກອບສ່ວນເຂົ້າໃນພາລະກິດປະຕິວັດ, ເຊິ່ງໄລຍະການປະຕິວັດຊາດປະຊາທິປະໄຕ, ໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວທັງໝົດນັ້ນ, ກໍເພື່ອເປັນການສຶກສາອົບຮົມການເມືອງ, ແນວຄິດໃຫ້ຖັນແຖວກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ, ກໍຄືສະມາຊິກກຳມະບານຮາກຖານ ໄດ້ຮັບຮູ້ເຂົ້າໃຈເຖິງຄວາມໝາຍ, ຄວາມສຳຄັນກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ຂອງອົງການຈັດຕັ້ງກຳມະບານລາວໃນໄລຍະໃໝ່. ແລະ ໃນຕອນທ້າຍພິທີກໍໄດ້ມີການມອບຂອງຂວັນໃຫ້ແກ່ພະນັກງານບຳນານ ແລະ ຮັບຊົມການສະແດງສິລະປະວັນນະຄະດີຈາກຄະນະນ້ອງໆນັກຮຽນມັດທະຍົມສຶກສາສົມບູນ ຊະນະສົມບູນນຳອີກ.